ກຳລັງປະກອບອຸປະກອນເນາະ ກຳລັງປະກອບອຸປະກອນໄປບັງອັນນັ້ນເນາະ ບັງແກັດ ສ່ວນຫຼາຍກະບໍ່ມີຄົນແກ່ເນາະ ສູງສຸດກະປະມານ 20 ປາຍເນາະ 20 ປາຍ. ແນະນຳໄວ້ໝ່ອງໃດ? ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ອີກມື້ນີ້ເປັນອີກມື້ໜຶ່ງເນາະ ເປັນຕອນເຊົ້າ ແຕ່ເຊົ້າໆ ແລ້ວ ຢູ່ລາວໆ 8 ໂມງ ຂອງວັນທີ 9 ທາງພໍ່ບ້ານພາເລາະລະຊິໄດ້ໄປເກັບພາບໃຫ້ທ່ານຜູ້ຊົມຮູ້ເຫັນເນາະ ເຫດການລະແບບວ່າໜ້າເສົ້າເນາະ ມີຄົນຢູ່ບ້ານນີ້ລະ ບ້ານວຽງວິໄລ ຂອງບ້ານຂອງພໍ່ບ້ານພາເລາະນີ້ລະ ລະໄປຫາປາ ໄປຫາປາຢູ່ໜອງ ເປັນໜອງເນາະ ຄົນລາວຮ້ອງວ່າໜອງ ໜອງໃຫຍ່ ຄັນປະເທດເພື່ອນບ້ານຮ້ອງວ່າບໍ່ ບໍ່ນ້ຳ ໃສ່ມອງ ໄປນຳກັນລະສາມຄົນເນາະ ໃສ່ມອງແລ້ວລະ ຕື່ນເຊົ້າມາລະ 8 9 ໂມງລະ ໄປຢາມມອງ ໄປຢາມມອງແລ້ວລະຈົມນ້ຳ ຈາກ 9 ໂມງຂອງວັນທີ 8 ເນາະ ຖືວ່າມື້ວານນີ້ ປານນີ້ຍັງບໍ່ເຫັນ ຍັງບໍ່ເຫັນສົບຢູ່ເນາະ ຍັງບໍ່ເຫັນຄາບສົບຢູ່ ຈັ່ງວ່າທາງອັນນັ້ນ ທາງຄອບຄົວເພິ່ນກໍໄດ້ມາແຈ້ງເນາະ ແຈ້ງເຫດການທີ່ເກີດຂຶ້ນ. ສືບປີໜ້າເລີຍເນາະ ບາງກ່ອນມັນກໍໄດ້ດັງໜ້າເລີຍເນາະ. ປັດຈຸບັນນີ້ກໍ ສືບປີໜ້າ ຢູ່ໃນລາງ 9 ໂມງເຊົ້າເນາະ ກໍມີຜູ້ຄົນທີ່ວ່າລົງຊອກລົງຫາກໍສາມສີ່ຄົນ ເພິ່ນກໍຂຶ້ນມາແລ້ວເນາະ ມັນກວ້າງ ກໍຍັງລໍຖ້າ ແຕ່ວ່າພວກປະເທດເພື່ອນບ້ານເນາະ ພວກດຳນ້ຳເພິ່ນກຳລັງຂ້າມມານ້ຳຂອງມາເນາະ ໂອກາດຈະຊິເຫັນ ແລ້ວຈະລໍລຸ້ນນຳກັນ ແຕ່ມື້ນີ້ເມັດມື້ ແຕ່ວ່ານີ້ເພິ່ນກໍໄດ້ຊອກໄດ້ຫາກັນເດິກພຸ້ນແຫຼະ ຄືນນີ້ກໍຍັງບໍ່ເຫັນ ເພິ່ນກໍກັບ ແຕ່ວ່າທາງບໍລິສັດເພິ່ນນີ້ກໍດູດນ້ຳອອກຢູ່ ໃຫ້ມັນຕື້ນລົງເນາະ ໃຫ້ມັນແຫ້ງລົງ. ນີ້ລະໜອງ ໜອງນີ້ນະ ເປັນໜອງທີສອງ ໜອງນີ້ລະເລິກຫັ້ນແຫຼະ ໜອງເລິກກວ້າງໃຫຍ່ ໜອງທີ່ຜູ້ເຊື່ອຈົມມາລະບໍ່ໃຫຍ່ເດີ ບໍ່ໃຫຍ່ ບໍ່ໃຫຍ່ ບໍ່ໃຫຍ່. ຕົມນີ້ ຕົມນີ້ແຫຼະຖົມເນາະ ຕົມນີ້ແຫຼະຖົມ ບໍ່ແນ່ພວກຂີ້ຕົມ. ລົງດຳນ້ຳຫາກັນເນາະ ເພາະວ່າລົງໄກກໍບໍ່ໄກຝັ່ງ ອອກຝັ່ງ. ພວກແຕ່ເຊົ້າໆມາເນາະ ພໍ່ບ້ານເນາະ ພາລະມາຮອດພີ້ກໍຢູ່ລາວໆ 8 ໂມງເຄິ່ງ ກໍຍັງເຮັດຫຍັງບໍ່ໄດ້ ເພາະວ່າອຸປະກອນບໍ່ພຽງພໍ ຄົນລາວເຮົາເນາະ ກໍເລີຍໄດ້ລໍຖ້ານັກດຳນ້ຳມາຈາກປະເທດເພື່ອນບ້ານເນາະ ຄືປະເທດໄທ ເພິ່ນກໍໄດ້ມາຮອດມາເຖິງແລ້ວ ເດ ທີມງານເພິ່ນເນາະ ກຳລັງກາງເຕັນ ກາງເຕັນ ກຳລັງວ່າປະກອບອຸປະກອນເນາະ ເຄື່ອງດຳນ້ຳເພິ່ນນັ້ນລະ ເພິ່ນກໍມາຫຼາຍທ່ານຢູ່ເນາະ ທັງຜູ້ຍິງຜູ້ຊາຍ ກໍຊິລາວປະມານຮອດບໍ່ ປະມານ 10 ເນາະ ປະມານ 10 ກວ່າຄົນນີ້ລະ ເດ ແມ່ນໝົດນີ້ລະ. ສ່ວນຫຼາຍກໍມີແຕ່ພວກໄວລຸ້ນເນາະ ໄວໜຸ່ມເຮົານີ້ລະເນາະ ເພິ່ນກໍໄດ້ມາແຕ່ປະເທດເພື່ອນບ້ານເພິ່ນລະນະ ມາລໍ ມາ ເຊຍມາລຸ້ນນຳກັນເນາະ ວ່າເພິ່ນຊິສາມາດເອົາສົບຂຶ້ນມາໄດ້ຫຼືບໍ່ເນາະ. ໄດ້ມາຮອດມາເຖິງແລ້ວເດີ ປັດຈຸບັນນີ້ກໍຢູ່ລາວໆປະມານຊິເຂົ້າ 11 ເພິ່ນກຳລັງກະກຽມເນາະ ກ່ອນເພິ່ນຊິລົງ ເພິ່ນກະທຳພິທີທາງສາສະໜາຄືລາວເຮົານັ້ນລະ ເພິ່ນກຳລັງລົງໄປຈຸດທູບຈຸດທຽນ ເພິ່ນກະທຳພິທີທາງສາສະໜາເນາະ ເພິ່ນໄດ້ໄຫວ້ເຈົ້າທີ່ເຈົ້າທານ ໃຫ້ດູແລຄຸ້ມຄອງເນາະ ໃຫ້ພົບໃຫ້ເຈີຮ່າງສົບ ເພິ່ນຊິເອົາຂຶ້ນເມືອທຳພິທີທາງສາສະໜາ. ອັນນີ້ກໍເພິ່ນກໍໄດ້ປະຕິບັດຕາມປະເພນີ ຄ້າຍໆຄືປະເພນີລາວເຮົານີ້ລະເນາະ ກ່ອນຊິເຮັດຫຍັງທຳຫຍັງກໍໄດ້ຈຸດທູບຈຸດທຽນ ຮ້ອງຫາເຈົ້າທີ່ເຈົ້າທານ ໃຫ້ປົກປັກຮັກສາ. ເຂົາເຈົ້າ ອັນນັ້ນເຂົາເຈົ້າຕີໂພມໄປ ເຂົາເຈົ້າໄປໜ້າກະດານໄປນະ ກາບ່ອນນ້ຳລິດຫົວເຂົາ ເຂົາກະດຳນຳມັນ. ເຂົາໃສ່ເຕົ້ານັ້ນເດີ ເພິ່ນເຫັນຢູ່ແລ້ວ ເຕົ້າອັນນັ້ນລະເຮົາລົງໄປ ເຮົາກະດຳ ຫັນໃຈໄດ້ສະບາຍເດ້. ລົງໄປຫ້າຄົນເດີ ຄົນທີຫ້າ. ຄັນນ້ຳໜອງກັບນ້ຳໄຫຼນີ້ມັນຊິຕ່າງກັນ. ນ້ຳໄຫຼລະເຮົາລົງໄປສະບາຍໜ້ອຍໜຶ່ງ ແຕ່ວ່ານ້ຳມັນຂັງແບບນີ້ລະ ສ່ວນຫຼາຍລະມັນເປັນນ້ຳຂຸ່ນ ລອຍກະຜືດເດ້ ຜືດແຕ່ເຮົາລອຍນ້ຳໜອງນະ ມັນເປັນຕົມເລີຍນະ. ໂດຍ ໂດຍ ໂດຍ. ນ້ຳກໍບໍ່ເລິກ. ອັນນັ້ນເຂົ້າໄປແລ້ວວ່ານະ ລົງແລ້ວ ລົງແລ້ວ ດຳນ້ຳແລ້ວ ດຳນ້ຳແລ້ວ. ລົງອີກແລ້ວ ລົງອີກແລ້ວ. ເປັນຊຸດທີສີ່ເດີ ສາມຊຸດແລ້ວ ຍັງບໍ່ທັນໄດ້ເຈີ ທ່ານຜູ້ຊົມເອີຍ ມາລຸ້ນມາເຊຍນຳກັນ ນົບໄຫວ້ຢູ່ແນ່ ຂໍພອນນຳສິ່ງສັກສິດ ຂໍໃຫ້ລູກຫຼານໄດ້ພົບໄດ້ເຈີ ເພິ່ນກໍເດີນທາງມາຈາກປະເທດເພື່ອນບ້ານ ມາຈາກປະເທດໄທພຸ້ນລະ ມື້ວານນີ້ເພິ່ນກໍມາ ມື້ນີ້ອີກ. ອັນນີ້ລະທາງບໍລິສັດເພິ່ນເດີ ບໍລິສັດເພິ່ນລະໂຮບນ້ຳອອກເນາະ ນ້ຳຈາກໜອງ ທີ່ວ່າຄົນສູນຫາຍນີ້ລະເນາະ. ເພິ່ນກຳລັງກະກຽມເນາະ ຫວ່າງກີ້ນີ້ເພິ່ນກະ ຕອນເຊົ້າເພິ່ນກະລົງມາທ່ຽວໜຶ່ງແລ້ວ ຍັງບໍ່ພົບບໍ່ເຫັນເນາະ ຍັງບໍ່ເຈີ ເພິ່ນຊິລົງອີກຮອບຕອນແລງເດີ ຮອບຕອນແລງ ເປັນຮອບທີສອງລະ ສະເພາະວັນທີ 9 ມື້ນີ້ ກໍຍັງບໍ່ພົບບໍ່ເຫັນຢູ່ ເປັນໜ້າອັດສະຈັນຢູ່ເນາະ ແຕ່ວ່ານ້ຳກໍບໍ່ເລິກປານໃດ ກໍຍັງບໍ່ພົບຮ່າງຜູ້ສູນຫາຍເນາະ. ຫວັງວ່າລົງໄປກໍຮອບແລງນີ້ອາດຈະໄດ້ເຈີໄດ້ພົບເນາະ. ຄອຍລຸ້ນຄອຍເຊຍນຳ ເປັນກຳລັງໃຈໃຫ້ເດີ ບັນດາປະເທດເພື່ອນບ້ານ ທີ່ວ່າໄດ້ມາກູ້ສົບຊ່ວຍຢູ່ປະເທດລາວເຮົາເນາະ. ປະເທດລາວເຮົາລະຍັງບໍ່ໄດ້ມີ. ລາວຊິຍົກບໍ່ລອດ ຄວາມຍັງຫຼາຍ. ເພິ່ນເອົາ ອັນນ່າ ຍາພໍ່ຄູບາ ຄວາມເຊື່ອຂອງບຸກຄົນ ເພິ່ນໄດ້ນິມົນເອົາມາສູດເພື່ອເປີດທີ່ເປີດທາງເນາະ ເປີດປ່າເປີດທາງໃຫ້ຮູ້ໃຫ້ເຫັນ ໃຫ້ພົບໃຫ້ພໍ້. ນັກດຳນາມາແຕ່ຕ່າງປະເທດນີ້ກໍ ເພິ່ນກໍ 2 ວັນນີ້ນະ ນ້ຳກໍບໍ່ເລິກບໍ່ຕື້ນເນາະ. ຍັງບໍ່ເຫັນຢູ່ ບໍ່ມີອັນກີດຂວາງ ໄມ້ຕອກຂໍ້ຂາກໍບໍ່ມີ. ເອົາ ຂໍໃຫ້ພົບໃຫ້ພໍ້ ຂໍເສຍແຮງຈິດແຮງໃຈເນາະ. ອີກມື້ນີ້ກໍເປັນອີກມື້ໜຶ່ງເນາະ ຖືວ່າຄ່ອຍຄ່ຳລົງແລງລະ ເປັນມື້ທີສອງ ການຄົ້ນຫາຄົນຜູ້ທີ່ວ່າຈົມນ້ຳເສຍຊີວິດເນາະ. ກະເປັນມື້ທີສອງແລ້ວ ອັນນີ້ກໍຢາກວ່າໝົດຄວາມສາມາດປັນຍາແລ້ວເນາະ. ເພິ່ນກໍໄດ້ເອົານັກດຳນ້ຳມາແຕ່ປະເທດເພື່ອນບ້ານ ຄືປະເທດໄທເນາະ. ເພິ່ນກໍມາ ວານນີ້ເພິ່ນກໍມາ ມື້ນີ້ເພິ່ນກໍມາ ລົງຕັ້ງເທົ່າໃດຊຸດ ສາມຊຸດ ສີ່ຊຸດເດ ດຽວນີ້ກໍຍັງລົງຢູ່ນີ້ເນາະ. ການພໍ່ບ້ານພໍ່ເລາະນີ້ເນາະ ເກັບພາບບັນຍາກາດ ຖ່າຍທຳໃຫ້ທ່ານຜູ້ຊົມຜູ້ເຫັນ ກໍຊິພໍ ທັງໝົດທັງມວນກໍພໍປະມານນີ້ແຫຼະເນາະ. ຈາກນີ້ໄປ ກໍຂໍອະນຸຍາດນຳບັນດາ FC ພາຍໃນ ຫຼື ຕ່າງປະເທດເນາະ ຢາກຂໍຈົບຄລິບນີ້ໄວ້ພຽງສ່ຳນີ້. ຖ້າວ່າມີອັນຄືບໜ້າຕໍ່ໄປເນາະ ມື້ໃດຊິພົບສົບ ມື້ໃດຊິພົບຮ່າງ ແລ້ວກໍຈັ່ງຊິແຈ້ງໃຫ້ທ່ານຜູ້ຊົມຮູ້ເຫັນອີກເນາະ. ຄອຍຕິດຕາມເດີ. ສະເພາະມື້ນີ້ລະຢູ່ຕັ້ງແຕ່ເຊົ້ານີ້ ພໍ່ບ້ານພໍ່ເລາະນີ້ກະມາແຕ່ເຊົ້າ ແລ້ວກໍຍັງບໍ່ພົບເຈີຢູ່ ຫຼາຍຜູ້ຫຼາຍຄົນ ຄົນລາວກໍລົງ ພວກຄົນລາວ ຄົນປະເທດເພື່ອນບ້ານ ປະເທດໄທເພິ່ນກໍລົງ ນັກດຳນ້ຳມາແຕ່ຕ່າງປະເທດ ກໍມີຄວາມສາມາດ ແລະ ຍັງບໍ່ເຫັນບໍ່ພົບຢູ່. ນ້ຳກໍເປັນນ້ຳໜອງສະ ກະບໍ່ເລິກເນາະ ບໍ່ໄດ້ເລິກພໍສົມຄວນ ສູງສຸດກໍປະມານ 5 ແມັດ ລາງບ່ອນກໍບໍ່ຮອດຊ້ຳ ແມັດປາຍກໍມີ ແຕ່ຍັງບໍ່ພົບບໍ່ເຈີ ອຸປະສັກນີ້ກໍບໍ່ມີ ກໍຊິມີໄມ້ ມີຫີນ ມີຫຍັງກໍບໍ່ມີ ແຕ່ມັນຈັກເປັນແນວໃດເນາະ ທ່ານຜູ້ຊົມເນາະ. ເອົາ ລໍລຸ້ນເດີ ມື້ໃດຊິພົບສົບຂອງຜູ້ເສຍຊີວິດນີ້ລະເນາະ. ມາຫາປາ ມາໃສ່ມອງ. ຂໍຈົບຄລິບໄວ້ພຽງສ່ຳນີ້. ຄຳວ່າສະບາຍດີ ສະຫວັດດີ ບາຍບາຍ.